ສະບາຍດີ ມາຕໍ່ກັນເລີຍໃນຄລິບທີສອງ ກໍຄືຄລິບທີ່ແລ້ວນີ້ເຮົາແນະນຳໄປແລ້ວເນາະ ເວັບໄຊແມ່ນຫຍັງ ໃຊ້ໂປຣແກຣມຫຍັງຂຽນ. ນີ້ເຮົາຊິມາລອງເລີຍ ຂຽນທຳອິດນີ້ມັນຂຽນຫຍັງແດ່ ມັນຊິໄດ້ເວັບໄຊຂຶ້ນມາ. ຖ້າໃຜບໍ່ທັນໄດ້ເບິ່ງໂປຣແກຣມ ຕິດຕັ້ງໂປຣແກຣມຊ່ວຍຂຽນຈັ່ງໃດ ກໍກັບໄປເບິ່ງໃນຄລິບທີໜຶ່ງໄດ້ເນາະ. ພະຍາຍາມເຮັດຄລິບສັ້ນໆ ບໍ່ຢາກເຮັດຄລິບຍາວຫຼາຍ. ເຮົາດາວໂຫຼດອະຕອມມັນລະ ຕິດຕັ້ງມັນລະ ນີ້ ເຮົາຊິໃຊ້ຂຽນ ເປີດຂຶ້ນມາເລີຍ ແລ້ວເຮົາໄປ new file ມາ new file ນີ້ ມັນຊິເປັນໜ້າຕາປະມານນີ້ເນາະ ທີ່ເຮົາຂຽນ ຄືມີ ກ່ອນອື່ນເຮົາຕ້ອງບອກເປີດແທັກປິດແທັກກ່ອນເນາະ ປຶບ ເປີດປິດ ອັນນີ້ແມ່ນເປີດປິດ ນີ້ແມ່ນແທັກຊື່ໆ ແທັກເປີດ ຖ້າແທັກປິດເນາະ ກໍຊິມີໂຕສະແລັດໂຕນີ້ເຂົ້າມາ ປຶບ ນີ້ແມ່ນແທັກປິດ ນີ້ແມ່ນແທັກເປີດ ນີ້ໃນແທັກພວກນີ້ນີ້ ມັນຊິມີຂໍ້ມູນຕ່າງໆ ອີ່ຫຍັງກໍໄດ້ ອັນນີ້ມັນຍົກຕົວຢ່າງຂຽນແຕ່ຊື່ໆເດີ ແຕ່ວ່າມັນບໍ່ຖືກ ບໍ່ຄວນຈະຂຽນມະຍຸມະຍາແບບນີ້ ໃນແທັກ ມັນຊິມີຫຼາຍໆແທັກໃນ HTML ພາສາ HTML ທີ່ເຮົາຈະໃຊ້ຂຽນແທັກ ຍົກຕົວຢ່າງເຊັ່ນ ແທັກ HTML ແທັກ head ແທັກ body ຫຍັງຕ່າງໆຊີ້ນະ ແຕ່ວ່າແທັກ HTML ນີ້ຊິເປັນແທັກຫຼັກກວມໄວ້ ອັນນີ້ເຂົາເອີ້ນວ່າແທັກເນາະ ບໍ່ທັນຄິດຫຍັງກ່ອນ ເຂົ້າໃຈກ່ອນມັນວ່າ ອັນນີ້ຄືແທັກ ຊື່ມັນແມ່ນແທັກຊື່ໆ ແລ້ວກະ HTML ນີ້ກະຕ້ອງເປັນ HTML ເປີດແລ້ວກະປິດເນາະ ຈື່ໄດ້ວ່າມີເຄື່ອງໝາຍສະແລັດ ຫຼື ເຄື່ອງໝາຍທັບໄປທາງເທິງ ໄປທາງຂວາ ມັນຊິມີແບັກສະແລັດອີກເດ້ ມີສະແລັດກັບແບັກສະແລັດ ອັນນີ້ຄົນລະອັນກັນ ເຮົາຊິໃຊ້ເຄື່ອງໝາຍສະແລັດຊື່ໆ. ກ່ອນເຮົາຊິຂຽນເປັນພາສາ HTML ນີ້ ຄວນຈະມີໂຕແທັກນີ້ doc type HTML ຊີ້ນຳ ເພື່ອບອກວ່າ ອັນນີ້ເຮົາຊິຂຽນພາສາ HTML ແລ້ວເດີ ຢູ່ໄຟລ໌ນີ້. ເຮົາກໍໄປເຊບໄວ້ກ່ອນ save as save as ປົກກະຕິເຮົາຈະຂຽນເວັບໄຊໜຶ່ງ ຫຼື ແອັບພລິເຄຊັນໜຶ່ງນີ້ ເຮົາຈະລົງພວກ XAMPP ຢູ່ໃນ Windows ເນາະ ຖ້າພວກ OS Mac OS ນີ້ຈະເປັນ MAMP ທີ່ໃຊ້ຢູ່ນີ້ ອາດຈະໃຊ້ XAMPP ກໍໄດ້ ມັນຊິພັດທະນາມາໃຫ້ຢູ່ ແຕ່ວ່າຢາກໃຊ້ເປັນ MAMP ຫຼາຍກວ່າ MAMP ກໍຄືມັນສະເພາະ Mac ເຂົ້າໄປ ແຕ່ຖ້າໃຜບໍ່ຮູ້ກ່ຽວກັບພວກ MAMP ຫຼື XAMPP ທີ່ມັນຕິດຕັ້ງຈັ່ງໃດ ໃຊ້ຈັ່ງໃດ ນີ້ຕ້ອງໄດ້ໄປສຶກສາຕື່ມໜ້ອຍໜຶ່ງ. ບໍ່ວ່າ MAMP ຫຼື XAMPP ນີ້ກໍຊິມີການລົງໂປຣແກຣມ ແລ້ວກໍຊິມີພວກໂຟນເດີຕ່າງໆອອກມາໃຫ້ມັນເນາະ ແລ້ວກໍໂດຍສະເພາະກໍຊິມີ htdoc ນີ້ htdocs ຕົວນີ້ຈະມີໃຫ້ເຮົາ ແລ້ວເຮົາກໍມີທຸກໂປຣເຈັກທີ່ເຮົາສ້າງເນາະ ມັນຊິມີຢູ່ໃນນີ້ ອັນນີ້ມີສອງສາມໂປຣເຈັກ ເຮົາຊິສ້າງຢູ່ໃນນີ້ເບິດ htdoc ນີ້ເບິດ ແລ້ວເວລາຣັນ ເຮົາກໍຣັນຜ່ານເວັບເຊີເວີເນາະ ຕົວນີ້ MAMP ນີ້ ເຊິ່ງມັນຊິມີການຣັນຢູ່ນີ້ ສະຕັອບ ນີ້ຄືສະຕາດໄປແລ້ວ ຖ້າກົດກໍຄືເປັນສະຕັອບ ມັນຊິຣັນ Apache MySQL ນີ້ເປັນຖານຂໍ້ມູນ ປະມານນັ້ນ ອັນນີ້ຮູ້ຄ່າວໆໜ້ອຍໜຶ່ງ ແຕ່ວ່າຖ້າເຮົາຂຽນພາສາ HTML ເຮົາຕ້ອງມີພວກນີ້ບໍ່? ບໍ່ມີກໍໄດ້ເນາະ ບໍ່ທັນມີເທື່ອກໍໄດ້. ອັນນີ້ມັນຊິເຂົ້າໄປເທິງເບື້ອງເຊີເວີລະ ແຕ່ວ່າເຮົາເຮັດເປັນໂປຣເຈັກ ເຮົາກໍຄືຊິເກັບໄວ້ໂຟນເດີໃດກໍໄດ້ ແຕ່ອັນນີ້ເຮົາມີ MAMP ແລ້ວ ເຮົາກໍຊິເກັບໄວ້ໃນ htdoc ຂອງ MAMP ນີ້ເລີຍ. ໄປສ້າງໂຟນເດີໃໝ່ຂຶ້ນມາ ສ້າງເປັນວ່າເວັບແອັບ ເວັບແອັບນີ້ລະ ເອົາເປັນເວັບແອັບພລິເຄຊັນ ເອົາເວັບໄຊ ເວັບໄຊກໍໄດ້ ເວັບໄຊ ປຶບ ມັນກໍຊິມີໂຟນເດີໜຶ່ງຂຶ້ນມາ ແລ້ວເຮົາເຊບໄຟລ໌ເມື່ອກີ້ທີ່ເຮົາສ້າງເປັນ first web ເຮົາຕ້ອງບອກມັນນຳໄດ໋ວ່າເຮົາຊິຂຽນເປັນພາສາຫຍັງ ເປັນໄຟລ໌ຫຍັງ ເຮົາກໍຄືໃສ່ນາມສະກຸນໃຫ້ມັນ ໂດຍການຂັ້ນກັນໂດຍຈຸດ ຫຼືຈ້ຳ ຈຸດລົງ ບໍ່ແມ່ນຈຸດເນາະ ຈ້ຳ ແລ້ວກະໃສ່ HTM ຫຼື HTML ໃຫ້ມັນກະໄດ້ ມັນຊິເຂົ້າໃຈເນາະ HTM ກັບ HTML ນີ້ມັນເຂົ້າໃຈໝົດ ແລ້ວກະຣັນໄດ້ຄືກັນ ເຊັບ ປຶບ ນີ້ ເຫັນບໍ່? ອະຕອມນີ້ມັນຊິຊ່ວຍໜ້ອຍໜຶ່ງ ກໍຄືໂປຣເຈັກທີ່ເຮົາສ້າງມານີ້ ມັນຊິເອົາມາເບິດເລີຍ ມີໄຟລ໌ໃດແດ່ຢູ່ໃນນີ້ ຄືໄຟລ໌ມື້ກີ້ເຮົາສ້າງມີໄຟລ໌ດຽວ ແລ້ວກໍຊິມີຕົວໜັງສືເປັນສີຈັ່ງຊີ້ໃຫ້ເຮົາ ຈະແຍກກັນໜ້ອຍໜຶ່ງໃຫ້ເຮົາເບິ່ງງ່າຍຂຶ້ນ. ມາຕໍ່ ໃນແທັກ HTML ມັນຊິມີແທັກອີ່ຫຍັງແດ່? ຮູ້ສຶກວ່າເມື່ອກີ້ແນະນຳໄປແລ້ວເນາະ ຫຍັງຫວາ? HTML ເຂົ້າໄປ Google ອີກໃໝ່ HTML ມັນຊິມີແທັກພວກແທັກ head ແທັກນັ້ນແຫຼະ ນີ້ head ແມ່ນຫົວ ແທັກ head ແທັກ body ແມ່ນແທັກສ່ວນລຳຕົວຂອງເວັບໄຊເຮົາ. ໃນຫົວມັນນີ້ ມັນຊິເທິງນີ້ ກໍຄືແທັກ ໃນແທັກ head ແທັກ head ໃນແທັກ head ກໍຊິມີແທັກໜຶ່ງຊື່ວ່າແທັກ title title ແມ່ນຫົວຂໍ້ ນີ້ຄືຕົວນີ້ ນັ້ນແຫຼະ title ມັນຊິຢູ່ນີ້. ໂອເຄ ແນະນຳໄປແລ້ວເນາະ. ໂອເຄ ເຮົາມາເລີ່ມຂຽນກັນເລີຍ ແທັກ head ເປີດແລ້ວກໍປິດ ແທັກ head ໄລຍະວ່າງໜ້ອຍໜຶ່ງເພື່ອເບິ່ງງ່າຍ ກຶບ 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 body body ເປີດແລ້ວກໍປິດ ນີ້ ກໍໄດ້ສອງແທັກຫຼັກມາລະ ໃນແທັກ HTML. ຕໍ່ໄປກໍຊິມີແທັກ title ຊິມີຫຼາຍໆແທັກ ເປີດແລ້ວກໍປິດນະ ຢ່າລືມປິດ ມັນກໍຕ້ອງມີສະແລັດນຳ ເຄື່ອງໝາຍທັບ. ນີ້ໃນແທັກ ນີ້ແມ່ນແທັກຕ່າງໆ ນີ້ຍັງບໍ່ຮູ້ເລີຍວ່າສ່ວນຕ່າງໆນີ້ມັນເຮັດຫຍັງແດ່ເນາະ. ໃນນີ້ມັນກໍຊິສະແດງເປັນຊື່ title ເພິ່ນຂຽນເປັນສະລາວຊະ ຄົນລາວເນາະ ຫົວຂໍ້ ຫົວຂໍ້ເວັບໄຊ ເວັບໄຊ ບໍ່ຮູ້ວ່າຂຽນຈັ່ງຊີ້ບໍ່ເນາະ ເວັບໄຊ ອາດຈະ ໄວ້ຂຽນຖືກກະອາດຈະຄອມເມັນມາບອກໄດ້ເດີ. ຢູ່ໃນແທັກ head ຊິມີແທັກ title ໃນແທັກ title ຊິສະແດງຂໍ້ຄວາມນີ້ອອກໄປ ຄືຕົວຢ່າງເມື່ອກີ້ເນາະ ຢູ່ໃນແທັກນີ້ title ມັນກໍຊິຂຽນວ່າ page title ມັນຊິສະແດງເປັນຄືອັນນີ້ຕ່າງໆນີ້ແຫຼະ ຄືອະຕອມນີ້ ທີ່ມັນຂຽນນີ້ເນາະ ນີ້ນະ ມັນກໍຊິຂຽນວ່າອະຕອມຢູ່ໃນ title ນີ້ ມັນກໍຊິສະແດງຈັ່ງຊັ້ນອອກມາໃຫ້. ແທັກ ໄດ້ຮູ້ກ່ຽວກັບແທັກ HTML ມີແທັກໃດແດ່ລະ ຢ່າງໜ້ອຍມັນຕ້ອງມີຕົວນີ້ພື້ນຖານ. ຕໍ່ໄປຄລິບໜ້າຊະ ຈັ່ງຊິຮູ້ກ່ຽວກັບວ່າໃນແທັກ header ນີ້ມັນຕ້ອງມີຫຍັງແດ່ ແລ້ວກໍຊິມາອະທິບາຍກ່ຽວກັບ body ມີຫຍັງແດ່ ແລ້ວກໍຊິເພີ່ມວິທີດີໄຊໂດຍການໃຊ້ style sheet Cascading Style Sheet ຫຼືວ່າເອີ້ນວ່າ CSS CSS ມາຊ່ອຍພັດທະນາວ່າເຮັດໃຫ້ມັນງາມຂຶ້ນເນາະ ໜ້າຕາເປັນຕາເບິ່ງຈັ່ງຊີ້ນະ. ແລ້ວກະມີ Bootstrap ຈັ່ງຊີ້ ເອົາ Bootstrap template Bootstrap ມາຊ່ວຍໃນການສ້າງ CSS ທີ່ເຂົາເຈົ້າສ້າງມາເນາະ ມີ HTML CSS JS ແມ່ນ JavaScript ໃຫ້ເຮົາເຮັດເວັບໄຊໄດ້ໄວຂຶ້ນ. ໂອເຄ ຂອບໃຈສຳລັບໃຜທີ່ກົດໄລກົດແຊເປັນກຳລັງໃຈໃຫ້ເນາະ.